ສະບາຍດີ ສະຫວັດດີຄັບ ສະບາຍດີ FC ຝັ່ງໄທ ສະບາຍດີ FC ຝັ່ງລາວ ຕ່າງປະເທດນຳເດີພີ່ນ້ອງ. ຂໍຕ້ອນຮັບເຂົ້າສູ່ຊ່ອງບ່າວກວ້າງ ຄົນໄກຖິ່ນພີ່ນ້ອງ. ມື້ນີ້ບ່າວກວ້າງຊິພາມາເບິ່ງຖະໜົນຫົນທາງປະເທດໄທພີ່ນ້ອງ. ເບິ່ງເດີພີ່ນ້ອງ ຂ້າງບົນນະ ຂ້າງບົນນະ ໂອ້ໂຫ ພີ່ນ້ອງ ມັນແມ່ນທາງຫຍັງພີ່ນ້ອງ? ມັນແມ່ນທາງດ່ວນບໍ່? ມັນແມ່ນທາງດ່ວນບໍ່ພີ່ນ້ອງ? ປາດຕິໂທພີ່ນ້ອງ ຍາວອຽດແຢດເດີພີ່ນ້ອງ. ອາດຊິບໍ່ແຈ້ງແດ່ເດີພີ່ນ້ອງ ອັນນີ້ເປັນເວລາ 6 ໂມງເນາະພີ່ນ້ອງ ເປັນ 6 ໂມງແລງເນາະ ຫຼືວ່າ 6 ໂມງເຢັນຂອງປະເທດໄທນະພີ່ນ້ອງ. ປາດ ເບິ່ງນີ້ພີ່ນ້ອງ ຖະໜົນນີ້ເປັນທາງ ຖະໜົນທາງດ່ວນບໍ່ພີ່ນ້ອງ ຫຼືວ່າຖະໜົນຫຍັງພີ່ນ້ອງ? ຖະໜົນເສັ້ນໃດເນາະ? ບ່າວກວ້າງກໍບໍ່ຮູ້ພີ່ນ້ອງເອີຍ ບ່າວກວ້າງກໍບໍ່ຮູ້ເນາະ ບ່າວກວ້າງກໍບໍ່ເຄີຍເຫັນຈັກເທື່ອເດ້ພີ່ນ້ອງເອີຍ ແບບນີ້. ຖະໜົນລອຍຟ້າພີ່ນ້ອງ ຖະໜົນລອຍຟ້າ ເປັນທາງດ່ວນບໍ່ພີ່ນ້ອງນີ້? ນີ້ພີ່ນ້ອງ ປາດໂທ້ ຕາສະອອນພີ່ນ້ອງເອີຍ. ນີ້ ປາດໂທ້ ເຂົ້າກັບບັນຍາກາດແບບຍາມແລງໆນະພີ່ນ້ອງ ຕາເວັນຊິຕົກດິນພີ່ນ້ອງ. ນີ້ໆໆໆ ເຫັນບໍ່ພີ່ນ້ອງ? ປາດໂທ້ ຄັກແທ້ພີ່ນ້ອງເອີຍ. ຖະໜົນຕ່າງຈັງຫວັດເດ້ພີ່ນ້ອງ ຢູ່ຕ່າງຈັງຫວັດເດ້ ບໍ່ຮູ້ວ່າຢູ່ຈັງຫວັດອີ່ຫຍັງ ບ່າວກວ້າງກໍບໍ່ຮູ້ພີ່ນ້ອງ. ນີ້ ປາດໂທ້ ນີ້ບ່າວກວ້າງເດີນທາງເຂົ້າກຸງເທບເດ້ພີ່ນ້ອງ ເດີນທາງກັບຈາກຕ່າງຈັງຫວັດເດ້ພີ່ນ້ອງ ໄປຈັງຫວັດອັນຫຍັງເກາະ ແຖວນີ້ນະ ແຖວປາກຊ່ອງນີ້ນະ ໂຄລາດພີ່ນ້ອງ ອຳເພີປາກຊ່ອງນີ້ນະພີ່ນ້ອງ ໄປຕິດຕັ້ງເຄື່ອງເນາະ ກັບມາຕອນແລງ. ບໍ່ຮູ້ວ່າອັນນີ້ຢູ່ຈັງຫວັດອີ່ຫຍັງພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ໂອ້ຍ ອຽດດຽດເລີຍພີ່ນ້ອງ ພຸ້ນນະ. ຕິໂຕ ສຸດຍອດ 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 ພີ່ນ້ອງເອີຍ ຄັກຄືແນ່ເລີຍພີ່ນ້ອງ. ອຸ້ຍ ນີ້ເສົາກໍໄດ້ ອັນນີ້ບໍ່ ເພິ່ນເອີ້ນວ່າຖະໜົນເສົາລາຄາເປັນລ້ານນະພີ່ນ້ອງ. ປາດໂທ້ ແມ່ນນັບໄດ້ນີ້ກໍຫຼາຍພັນລ້ານເລີຍພີ່ນ້ອງ ຫຼາຍໝື່ນລ້ານເລີຍແຫຼະ. ປາດໂທ້ ນີ້ພີ່ນ້ອງ ອັນນີ້ບ່າວກວ້າງອາດຊິຖ່າຍສັ້ນໆເດີພີ່ນ້ອງ ມັນເບິດກ່ອນເນາະ. ບ່າວກວ້າງເລີຍເອົາຄລິບຖະໜົນຫຼວງຕາມຊົນນະບົດເດີພີ່ນ້ອງ. ນີ້ ອັນນີ້ແມ່ນເສັ້ນສະລະບູລີພີ່ນ້ອງ ເສັ້ນສະລະບູລີ ຖະໜົນສະລະບູລີພີ່ນ້ອງ ໃກ້ໆກັບໂຮງໂມ້ປູນຫັ້ນນະ ໂຮງປູນຫັ້ນນະ. ນີ້ພີ່ນ້ອງ ໂອ້ໂທ້ ຂະໜາດຖະໜົນແຖວໝູ່ບ້ານພີ່ນ້ອງ ຖະໜົນແຖວໝູ່ບ້ານເດ້ພີ່ນ້ອງ. ປາດ ໂອ້ຍ ໂຄ້ງຫຼາຍ ຫຼາຍເສັ້ນເດ້ພີ່ນ້ອງ ໂຄ້ງຫຼາຍ ຫຼາຍອີ່ຫຼີເດ້. ລ້ຽວຊ້າຍ ລ້ຽວຂວາ ລ້ຽວຊ້າຍ ລ້ຽວຂວາ ພີ່ນ້ອງ ເສັ້ນ ກ່ອນເຮົາຊິອອກຖະໜົນໃຫຍ່ ເຮົາຕ້ອງພໍ້ເສັ້ນນີ້ລະພີ່ນ້ອງ ພໍ້ເສັ້ນນີ້ລະກ່ອນ ຖະໜົນນະ ພໍ້ເສັ້ນຖະໜົນນີ້ລະ ເສັ້ນນີ້ລະກ່ອນເລີຍ. ຊ້າຍເສຍຂວາ ເສຍຊ້າຍເສຍຂວາຢູ່ທາງຖະໜົນ ແຕ່ວ່າມັນກໍງາມເດ້ພີ່ນ້ອງ ມັນແບບ ມັນເບິ່ງແລ້ວກໍມັນກໍງາມ ງາມເດ້. ອັນນີ້ຄືໜ້າ ຄັນແມ່ນມັນບໍ່ຄ່ຳນີ້ ໂອ້ ວິວນີ້ ຕາມທາງຖະໜົນນີ້ງາມ ງາມເດ້ພີ່ນ້ອງ. ນີ້ ທາງໂຄ້ງຫຼາຍໆເດ້ ລົດບໍ່ຄ່ອຍຫຼາຍປານໃດ ສ່ວນມາກຊິມີແຕ່ລົດນ້ອຍ ມີແຕ່ລົດນ້ອຍພີ່ນ້ອງ. ນີ້ເປັນເວລາ 6 ໂມງເນາະພີ່ນ້ອງ 6 ໂມງໜ້ອຍໆນີ້ລະ ນີ້ລະ. ສອງເລນ ມີເສັ້ນທາບເລນໃຫ້ພີ່ນ້ອງນີ້ ນີ້ເສັ້ນຕີເລນກາງໃຫ້ຄັກອີ່ຫຼີພີ່ນ້ອງເອີຍ. ຊ່ວງນີ້ກໍບ່າວກວ້າງເປັນຫວັດເປັນໄອພີ່ນ້ອງເອີຍ ເປັນຫວັດເປັນໄອແລ້ວຊ່ວງນີ້ກໍ ເອົ້າ ສຳລັບຄລິບນີ້ກໍຂໍຂອບຄຸນ ຂອບຄຸນຫຼາຍໆພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບບ່າວກວ້າງ ເປັນກຳລັງໃຈໃຫ້ບ່າວກວ້າງເດີພີ່ນ້ອງ ພໍໄດ້ມີກຳລັງໃຈເຮັດຄລິບຕໍ່ໄປເນາະ. ບ່າວກວ້າງໄປຕ່າງຈັງຫວັດ ບ່າວກວ້າງກໍຈະຖ່າຍຖະໜົນຫົນທາງນີ້ແຫຼະໃຫ້ເບິ່ງພີ່ນ້ອງ ຄັນໄດ້ໄປເນາະ ມີໂອກາດ. ຊ່ວງນີ້ອາດຈະໄດ້ໄປດຸຢູ່ພີ່ນ້ອງ ແຕ່ບໍ່ໄດ້ຖ່າຍພີ່ນ້ອງ ບໍ່ໄດ້ຖ່າຍ ເພາະວ່າເຮົາໄປຫຼາຍຄົນເນາະ ເຮົາໄປຫຼາຍຄົນແລ້ວ ໄປຫຼາຍຄົນພີ່ນ້ອງເອີຍ ບໍ່ກ້າຖ່າຍ ໄປເກງໃຈເພິ່ນນະພີ່ນ້ອງ ເກງໃຈເພິ່ນນີ້ແຫຼະ ໄປນຳກັນຫຼາຍຄົນ. ເອົາ ສຳລັບຄລິບນີ້ກໍບ່າວກວ້າງຂໍລາໄປກ່ອນພີ່ນ້ອງ ສະບາຍດີ ສະຫວັດດີຄັບພີ່ນ້ອງ.